ລູກຄ້າຫຼາຍຄົນຍັງມີຄວາມສັບສົນເນາະ ລະຫວ່າງຕູ້ຂ້າເຊື້ອກັບຕູ້ອົບຜ້າຂົນໜູເນາະ ຫຼືວ່າໝໍ້ອົບເຄື່ອງມືອຸປະກອນການແພດ, ເຄື່ອງມືຜ່າຕັດແບບນີ້. ມື້ນີ້ຖືວ່າເປັນໂອກາດດີ ຊິເອົາມາໃຫ້ເບິ່ງທັງສາມຢ່າງ ແລ້ວກໍແນະນຳວ່າໂຕໃດມັນໃຊ້ແບບໃດ ແຕກຕ່າງກັນແນວໃດເນາະ. ເພາະວ່າທີ່ຜ່ານມາຫຼາຍຄົນເຂົ້າໃຈຜິດ, ບາງຄົນກໍຊື້ຜິດຈັ່ງຊີ້ນີ້ເນາະ, ຊື້ມາແລ້ວເຮົາຢາກໃຊ້ແບບໜຶ່ງ ແຕ່ວ່າໃຊ້ບໍ່ໄດ້, ຟັງຊັນມັນເປັນອີກແບບໜຶ່ງ. ມື້ນີ້ໃຫ້ມາເບິ່ງເລີຍ, ຄືເຮົາເຫັນຢູ່ສາມເຄື່ອງນີ້. ໂຕນີ້ເປັນໝໍ້ອົບຄວາມດັນ, ອົບເຄື່ອງມືອຸປະກອນການແພດ, ເປັນເຄື່ອງມືຜ່າຕັດ, ເຄື່ອງປະສູດບໍ ຈັ່ງຊີ້ເນາະ, ເຄື່ອງມືປະສູດ. ຈະເປັນໝໍ້ອົບຄວາມດັນທີ່ມີຝາແບບນີ້ ເປັນສະແຕນເລດໜາເນາະ, ມີຝາໜັກ ແລະ ມີໂຕວັດອຸນຫະພູມຢູ່ແບບນີ້ ຄວາມດັນເປັນປາສການເນາະ. ແລ້ວໂຕທີສອງ ໂຕນີ້ມາຈະເປັນ ອັນນີ້ເປັນເທັກໂນໂລຢີໃໝ່ທີ່ວ່າໃຊ້ແສງລັງສີ UVC ເນາະ, ເຂົາເອີ້ນວ່າແສງສີຟ້າ ທີ່ວ່າຂ້າເຊື້ອເປັນລະບົບໃໝ່. ການຂ້າເຊື້ອມີຢູ່ສອງແບບເນາະ, ແບບທີ່ໃຊ້ຄວາມຮ້ອນ ອຸນຫະພູມ 100 ປາຍອົງສາແບບນີ້ ແລະ ແບບທີ່ໃຊ້ລັງສີ UVC ເປັນແສງສີຟ້າສ່ອງໃສ່ເຄື່ອງມື ແລ້ວຂ້າເຊື້ອໄດ້ເນາະ ແບບໂຕນີ້. ອັນນີ້ເປັນຂະໜາດໃຫຍ່ 48 ລິດນະ. ແລ້ວບັດນີ້ມາເບິ່ງໂຕທີສາມນີ້ ຈະເປັນຕູ້ອົບຜ້າຂົນໜູ. ອັນນີ້ເປັນຕູ້ອົບຜ້າຂົນໜູ ແລະ ຂ້າເຊື້ອພ້ອມເນາະ ໂດຍໃຊ້ລັງສີ UVC ຄືກັນ, ແຕ່ວ່າໂຕນີ້ເປັນໂຕທີ່ວ່າເພີ່ມຄວາມຮ້ອນ, ບໍ່ແມ່ນອົບໃຫ້ແຫ້ງເດີ, ລະວັງເນາະ. ຈຸດນີ້ເປັນຈຸດທີ່ວ່າຫຼາຍຄົນນະຊື້ຜິດ, ຫຼາຍຄົນທີ່ເຂົ້າໃຈຜິດເນາະ. ບາງຄົນຊື້ໂຕນີ້ມາແລ້ວມາອົບຜ້າຂົນໜູ ຫຼືວ່າຢາກອົບໃຫ້ແຫ້ງແບບນີ້ນະ, ເອົາຜ້າໃສ່ໂຕນີ້ເນາະ, ໄຟລຸກໄໝ້, ໄຟໄໝ້ໂຮງໝໍ, ໄໝ້ຄລີນິກ, ໄໝ້ເຮືອນ, ຍ້ອນເຂົ້າໃຈຜິດເດີ. ໂຕທີ່ອົບຜ້າຂົນໜູແມ່ນໂຕນີ້ນະ. ດຽວເຮົາມາເບິ່ງແຕ່ລະຢ່າງ ແຕ່ລະຢ່າງໄປພ້ອມກັນ. ຂ້ອຍໃຫ້ມາເບິ່ງໂຕນີ້ກ່ອນເນາະ, ມາເບິ່ງໂຕອົບເຄື່ອງມືອຸປະກອນການແພດ, ເຄື່ອງມືຜ່າຕັດເນາະ, ເຄື່ອງມືປະສູດແບບນີ້ນີ້ ມັນຈະເປັນແປ້ງເນາະ, ແປ້ງເຄື່ອງມືອຸປະກອນການແພດ ຈະເປັນແບບນີ້, ເປັນແປ້ງ ເປັນຊາມໝາກຖົ່ວ ເປັນກ່ອງສຳລີ ອີ່ຫຍັງຕ່າງໆ ທີ່ເຮົາຕ້ອງການຂ້າເຊື້ອ. ອັນນີ້ແມ່ນໝໍ້ອົບຄວາມດັນທີ່ໃຊ້ໄດ້ມາດຕະຖານເນາະ. 100 ປາຍອົງສາ ເຮົາຈະເບິ່ງ ມັນຈະມີເຂັມວັດຄວາມດັນຢູ່ນີ້ເນາະ, ເປັນຄວາມດັນເປັນປາສການ, ເຮົາຈະເຫັນອົງສາເຊຢູ່ນີ້ ເຫັນບໍ່? ສູງສຸດແມ່ນ 0.4 ປາສການ ແລະ ອົງສາແມ່ນ 150 ອົງສາ ເຫັນບໍ່? ຄວາມຮ້ອນມັນກາຍຈຸດເດືອດຂອງນ້ຳຢູ່ແລ້ວເນາະ, ຄວາມຮ້ອນ. ເອົາເບິ່ງທາງດ້ານໃນ, ອັນນີ້ຝານີ້ໜາເດີ ເຫັນບໍ່? ເຮົາຈະເຫັນທໍ່ລະບາຍອີກ, ຝານີ້ໜາ ມີຢາງກັນອີກເນາະ, ມີຢາງຢູ່ແບບນີ້. ດ້ານໃນເຮົາກໍຈະເຫັນວ່າມີສາຍສາດມາ, ສາຍສາດຈະເປັນແບບນີ້. ອັນນີ້ແມ່ນສາຍສຽບເນາະ, ສາຍສຽບໄຟ ຈະເປັນສາຍສຽບແບບສາມຮູ, ສາມຮູ ແລ້ວເປັນໂຕທີ່ວ່າມີສາຍດິນແບບນີ້. ແນ່ນອນວ່າໃຊ້ໄຟສູງເນາະ, ໂຕນີ້ຈະຕ້ອງໄດ້ມີສາມຮູ ໃຊ້ສາຍດິນ. ສາຍສາດນີ້ເປັນສາຍສາດສະເພາະເນາະ, ສຽບຄາບອນນີ້ເດ້, ສຽບຄາບອນນີ້. ການໃຊ້ງານຈະມີຄູ່ມື, ເຮົາຈະມີຄູ່ມືໃຫ້ລະອຽດເນາະ, ແລ້ວກໍມີກະແຈຫັນປິດຝາເນາະ. ທາງດ້ານໃນກໍຈະມີໄສ້. ໝໍ້ອົບຄວາມດັນແບບນີ້ ເຮົາຈະເຫັນເລີຍ ດ້ານໃນມັນຈະມີຄົດລວດຢູ່ທາງດ້ານໃນເປັນແບບນີ້ເນາະ, ເຂົາເອີ້ນວ່າເປັນໝໍ້ອົບ ໝໍ້ຕົ້ມ. ຕ້ອງໃຊ້ນ້ຳເດີ, ໃຊ້ນ້ຳຕົ້ມຮ້ອນຂຶ້ນມາ ແລ້ວມັນຈະມີໄສ້ໂຕນີ້ ໄສ້ລວດໂຕນີ້ເປັນໂຕຈຸ່ມຢູ່ນ້ຳເນາະ ແລ້ວເຮັດໃຫ້ມີຄວາມດັນ. ເປັນລັກສະນະຄືໝໍ້ໜຶ້ງ, ບາງຄົນກໍເອີ້ນວ່າໝໍ້ໜຶ້ງຄວາມດັນຈັ່ງຊີ້ນີ້. ໂຕນີ້ນີ້ໃຊ້ທາງການແພດ ອົບເຄື່ອງມືອຸປະກອນການແພດເນາະ, ຫຼືວ່າບາງຄົນກໍເອົາໄປໃຊ້ໃນກໍລະນີວ່າເຮັດການກະເສດ, ພວກອັນທີ່ວ່າໜຶ້ງເຊື້ອເຫັດ ປູກເຫັດແບບນີ້ນະ ກໍໃຊ້ໂຕນີ້ໄດ້ເນາະ, ເປັນໝໍ້ອົບຄວາມດັນແບບນີ້. ໂຕນີ້ແມ່ນຫຍັງ? ໂຕນີ້ນີ້ ເວົ້າໃຫ້ຟັງອີກເທື່ອໜຶ່ງ. ໂຕນີ້ຈະເປັນໂຕປິດນີ້ເນາະ, ໂຕປິດຝານີ້ ເພາະວ່າໝ່ອງປິດຝານີ້ເຮົາຕ້ອງລັອກໃຫ້ແໜ້ນເດີ, ຄວາມດັນມັນສູງ ບໍ່ຊັ້ນມັນຈະປຶ້ງລະເບີດເນາະ. ຕ້ອງໄດ້ໃຊ້ກະແຈນີ້ ປຶບເຂົ້າແບບນີ້ ຫັນ ບໍ່ໃຫ້ເຮັດເສຍເນາະ, ຕ້ອງມີກະແຈແບບນີ້ ຫັນແໜ້ນໆ ເວລາເຮົາໃຊ້ງານຕົວຈິງນະ. ສັງເກດເຫັນເລີຍວ່າໝໍ້ອົບຄວາມດັນມັນຈະມີວາວເປີດປິດເນາະ, ວາວເປັນວາວອັນນ່າ ຮັກສາຄວາມປອດໄພ, ວາວເປີດປິດອາຍ ເວລາໃຊ້ງານຈະມີຄູ່ມືໃຊ້ງານລະອຽດໃຫ້ເຮົາເພີ່ມເຕີມເນາະ. ສາຍໂຕນີ້ຮັກສາໃຫ້ດີ ເພາະວ່າຫາຍາກ, ໃຊ້ໂຕອື່ນແທນບໍ່ໄດ້ນະ. ເຄື່ອງຂອງອຸປະກອນຢູ່ໃນນີ້. ອັນນີ້ແມ່ນໝໍ້ອົບຄວາມດັນທີ່ວ່າອົບເຄື່ອງມືອຸປະກອນການແພດທີ່ໄດ້ມາດຕະຖານນະ. ວິທີການອົບເຄື່ອງມືເດ ໂຕນີ້ເຮັດແບບໃດ? ວິທີການອົບເຄື່ອງມື ຖ້າເຮົາມີເຄື່ອງມືແບບນີ້ເນາະ ຕ້ອງໃຊ້ຜ້າ, ມັນຈະມີຜ້າເປັນສີຂຽວເນາະ, ເຂົາເອີ້ນວ່າຜ້າໂຕນັ້ນເປັນຜ້າ ຫໍ່ເຄື່ອງມືອຸປະກອນການແພດ ເຮົາຫໍ່ຜ້າແບບນີ້ ຫໍ່ຜ້າແບບນີ້ນະ ແລ້ວເອົາເຂົ້າໃສ່ໃນໄສ້ມັນອົບນີ້ ເຮົາອັດແລ້ວກໍສຽບໄຟເນາະ ແລ້ວເປີດອົບແບບນີ້ເດີ ຕົວນີ້ນີ້ເດີ ມີຜ້າຫໍ່ອົບແບບນີ້ນະ. ເປັນຫຍັງຂ້ອຍຈຶ່ງເອົາຜ້າມາຫໍ່? ເພາະວ່າຊິແນະນຳຕົວນີ້ຕໍ່ໄປ ຫຼາຍຄົນເຂົ້າໃຈຜິດເນາະ ຖ້າວ່າເຮັດແບບຕົວນີ້ນີ້ ຕົວນັ້ນອາດຈະເກີດໄຟໄໝ້. ມາເບິ່ງບາດນີ້ ບາດນີ້ເຮົາມາເບິ່ງຕູ້ຂ້າເຊື້ອດ້ວຍລັງສີ UVC ອັນນີ້ເປັນເທັກໂນໂລຢີໃໝ່ເນາະ. ຕູ້ຂ້າເຊື້ອຕົວນີ້ແມ່ນໃຊ້ດອກໄຟຂ້າເຊື້ອເດີ ມັນຈະມີດອກໄຟດ້ານໃນເປັນແສງສ່ອງອອກມາ ເປັນແສງລັງສີ UVC ໝາຍຄວາມວ່າໃຊ້ລັງສີຂ້າເຊື້ອເນາະ. ອັນນີ້ແມ່ນເຄື່ອງຄູ່ມືການໃຊ້ງານຊື່ໆ. ອົບຂ້າເຊື້ອແບບໃດ? ໂຕນີ້ສ່ວນໃຫຍ່ແລ້ວຈະໃຊ້ຢູ່ໃນຄລີນິກແຂ້ວ ຄລີນິກສັນຍະກຳຄວາມງາມ ຫຼືວ່າຮ້ານທຳເລັບທຳຜົມຕ່າງໆເນາະ. ເປັນການຂ້າເຊື້ອແບບໃນຂັ້ນພື້ນຖານ ການຂ້າເຊື້ອແບບອຸປະກອນທີ່ເຮົາໃຊ້ໃນປະຈຳວັນ ບໍ່ແມ່ນອຸປະກອນທີ່ແບບວ່າຂັ້ນສູງທາງການແພດຫັ້ນນະ ບໍ່ແມ່ນອຸປະກອນຜ່າຕັດພາຍໃນ ຜ່າຕັດໃຫຍ່ ຜ່າປະສູດແບບນີ້ຫາ ບໍ່ແມ່ນອຸປະກອນແບບນັ້ນເນາະ. ອຸປະກອນເປັນມີດຕັດ ເປັນອີ່ຫຍັງທຳມະດາ ປົກກະຕິທຳມະດາ. ການຂ້າເຊື້ອມັນຈະມີຖ່ານ ເຮົາເຫັນແລ້ວສອງຖ່ານເນາະ ມີຖ່ານນີ້ ຖ່ານນີ້ ເປັນມີດຕັດຜົມອີ່ຫຍັງຕ່າງໆ ຂ້າເຊື້ອແມ່ນຂ້າແບບໂຫຼນ. ໂຫຼນແບບໃດ? ບໍ່ໃຫ້ເອົາອັນອື່ນໃສ່ ເອົາອຸປະກອນວາງເລີຍແບບນີ້ເລີຍ. ເພາະວ່າການຂ້າເຊື້ອໂຕນີ້ມັນບໍ່ໄດ້ໃຊ້ຄວາມຮ້ອນ ຄວາມຮ້ອນມີແຕ່ 60 ປາຍອົງສາ. ຄວາມຮ້ອນແມ່ນອົບແຫ້ງຊື່ໆເນາະ ອົບໃຫ້ອຸປະກອນເຮົາ ເວລາເຮົາລ້າງແລ້ວມັນມີນ້ຳມີຫຍັງຈັບ ມັນພຽງແຕ່ອົບແຫ້ງຊື່ໆ ແຕ່ບໍ່ໄດ້ຂ້າເຊື້ອດ້ວຍຄວາມຮ້ອນ. ຂ້າເຊື້ອດ້ວຍຫຍັງ? ມັນຈະມີດອກໄຟທີ່ເປັນລັງສີແສງສີຟ້າລົງມາ ສ່ອງໃສ່ອຸປະກອນເຮົານີ້ ເຮັດໃຫ້ຂ້າເຊື້ອໄດ້ເນາະ. ໂຕນີ້ຈະຕ້ອງອົບໂຫຼນແບບນີ້ເດີ. ໂຕທີ່ເປັນຄວາມຮ້ອນປະມານ 60 ອົງສານີ້ ເຮັດໃຫ້ອຸປະກອນເຮົາແຫ້ງຊື່ໆ ບໍ່ມີຜົນຫຍັງກັບການຂ້າເຊື້ອ. ແຕ່ວ່າໂຕທີ່ເປັນດອກໄຟລັງສີແສງສີຟ້າແມ່ນໂຕຂ້າເຊື້ອ. ຍ້ອນຈັ່ງຊັ້ນຕ້ອງໄດ້ຂ້າເຊື້ອແບບອົບໂຫຼນແບບນີ້ເດີ ອົບໂຫຼນແບບນີ້ ໃຫ້ແສງມັນສ່ອງຖືກ ສ່ອງເຖິງອຸປະກອນເຮົາ. ແຕ່ມີບາງຄົນເຂົ້າໃຈຜິດ ຄິດວ່າມັນຄືກັນກັບໄອ້ນີ້ ເອົາອັນນີ້ມາຫໍ່ແບບນີ້ເນາະ. ບາງຄົນກໍຊື້ຜິດ ເພາະວ່າໂຕນີ້ມັນຈະລາຄາຖືກກວ່າໂຕນີ້ຫຼາຍ. ຫຼາຍຄົນມັກໃຊ້ຂອງຖືກ ແລະ ຢາກໃຫ້ໄດ້ມາດຕະຖານແບບນີ້ ຢາກເອົາຜ້າຫໍ່ແບບນີ້ ເຄື່ອງມືປະສູດ ເຄື່ອງມືຜ່າຕັດ ຊື້ໂຕນີ້ໄປ. ຫຼັງຈາກນັ້ນເປັນແບບໃດນີ້ ເອົາຜ້າຫໍ່ແບບນີ້ ເອົາມາໃສ່ແນວນີ້ ເປີດໄຟ ມັນອົບຜ້ານີ້ແຫ້ງ ຫຼັງຈາກນັ້ນເກີດໄຟໄໝ້ ໄໝ້ເຮືອນ ໄໝ້ຄລີນິກ ໄໝ້ໂຮງໝໍ ອັນຕະລາຍເນາະ. ຜູ້ທີ່ວ່າບໍ່ເຄີຍໃຊ້ ຜູ້ທີ່ວ່າບໍ່ຊຳນານແທ້ໆນະ ເວລາລູກຄ້າຊື້ໄປ ເຮົາໂທຖາມເຂົາ ອົບຜ້າໄດ້ບໍ່? ເຂົາວ່າໂອເຄ ເຮົາໄປໃສ່ໄຟໄໝ້ເຮືອນ. ລະວັງເນາະໂຕນີ້ ອັນນີ້ຂ້ອຍເຕືອນໄວ້ເດີ. ມັນຕ້ອງອົບໂຫຼນ ເຮົາໃສ່ບໍ່ມີຜົນຫຍັງ. ເວລາເຮົາໄປໃສ່ແພຈັ່ງຊີ້ນີ້ ອົບຈັ່ງຊີ້ນີ້ນະ ແສງມັນຂ້າເຊື້ອໂດຍແສງລັງສີ UVC ແສງມັນລົງມາ ມັນກໍມາຖືກຜ້າພີ້ເນາະ ມັນບໍ່ໄດ້ຂ້າເຊື້ອອຸປະກອນເຮົາຢູ່ດ້ານໃນ. ມັນບໍ່ຄືໂຕນີ້ ໂຕນີ້ມັນໃຊ້ຄວາມຮ້ອນ ຄວາມດັນ. ອັນນີ້ຄືຈຸດແຕກຕ່າງເດີ ຢ່າໃສ່ເນາະ ຢ່າໃສ່. ເວລາເຮົາສັ່ງຊື້ຄືກັນ ເຮົາຕ້ອງໄດ້ເຂົ້າໃຈລະອຽດ. ຖ້າວ່າຜູ້ທີ່ຂາຍຖາມເຮົາ ເຮົາກໍຕ້ອງໃຫ້ຂໍ້ມູນລະອຽດວ່າເຮົາໄປອົບແບບໃດ ເຮົາໃຊ້ຜ້າແບບນີ້ບໍ່? ບາງຄົນບໍ່ບອກເນາະວ່າອົບໃຊ້ຜ້າແບບນີ້ ແຕ່ຢາກໃຊ້ຕູ້ລຸ້ນນີ້ ເວລາເອົາໄປແລ້ວ ອາດຊິໃຊ້ຜ້າລຸ້ນນີ້ ມັນໃຊ້ບໍ່ໄດ້. ບາງຄົນກະສົ່ງກັບຄືນ ບາງຄົນກໍເວົ້າວ່າເຄື່ອງບໍ່ດີນະ ແທ້ຈິງມັນຄົນລະແບບເດີ. ຕ້ອງເຂົ້າໃຈເລື່ອງການໃຊ້ງານເນາະ ໃຫ້ອົບໂຫຼນແບບນີ້ ເພື່ອໃຫ້ແສງມັນສ່ອງໃສ່ ໃຫ້ມັນຂ້າເຊື້ອໄດ້ນະ ຈະເປັນແບບນີ້. ອັນນີ້ແມ່ນຕູ້ອົບຂ້າເຊື້ອໂດຍລັງສີ UVC ນະ. ໂຕນີ້ເລື່ອງການໃຊ້ງານ ປັກສຽບກໍເປັນປັກສຽບສາມຮູຄືກັນເນາະ. ເຄື່ອງຫຼາຍໆຢ່າງທີ່ເປັນເຄື່ອງປະເພດນີ້ຈະເປັນປັກສຽບສາມຮູທີ່ວ່າມີສາຍດິນເພື່ອຮັບປະກັນຄວາມປອດໄພເນາະ. ປັກສຽບສາມຮູ ແນ່ນອນວ່າຖ້າສາມຮູລັກສະນະແບບນີ້ ມັນກໍຈະມີປັກສຽບສະເພາະນະ ປັກສຽບສະເພາະທີ່ວ່າເປັນສາມຮູມາດຕະຖານແບບນີ້ ໂຕໃຫຍ່ໆແບບນີ້ເນາະ. ເວລາສຽບເຂົ້າໄປ ມັນກໍຈະເຮັດໃຫ້ຫົວສຽບເຮົາແໜ້ນ ໃຊ້ງານໄດ້ມາດຕະຖານດີ. ສຽບເຂົ້າໄປ ເຫັນບໍ່? ນີ້ ສຽບເຂົ້າໄປແໜ້ນເນາະ ໃຊ້ງານໄດ້ນະ. 3 ວິ ເຄື່ອງຈະເລີ່ມທຳງານອັດຕະໂນມັດ. ແໝ ລຽບຮ້ອຍເນາະ ຖືວ່າເຄື່ອງເລີ່ມທຳງານລະ. ອົບ 30 ນາທີ ຫຼັງຈາກນັ້ນຂ້າເຊື້ອ 10 ນາທີນະ. ນີ້ ແໜ້ນ ປອດໄພ ເຫັນບໍ່? ປັກສຽບຕ້ອງເປັນປັກສຽບແບບນີ້ ເດ້ ເຮົາຈະມີປັກສຽບພ້ອມກັບເຄື່ອງເລີຍ. ບັດນີ້ຈະພາທຸກຄົນມາເບິ່ງໂຕທີ່ຫຼາຍຄົນເຂົ້າໃຈຜິດ. ຫຼາຍຄົນຊື້ໂຕນີ້ແລ້ວຢາກອົບຜ້າຂົນໜູເນາະ, ຊື້ໂຕນີ້ໄປແລ້ວອົບໄດ້ບໍ່ ຫຼືວ່າລອງອົບເອງເນາະ. ໄຟໄໝ້ເນາະ, ໄຟໄໝ້ຄລີນິກ, ໄຟໄໝ້ໂຮງໝໍ, ໄຟໄໝ້ເຮືອນ, ໄຟໄໝ້ຮວດເຂົ້າເນາະ. ໂຕນີ້ແມ່ນຕູ້ອົບຜ້າຂົນໜູໂດຍສະເພາະ. ດຽວຄ່ອຍພາມາເບິ່ງເນາະ. ບ່ອນໄຂຈະມີຢູ່ທາງຂ້າງໄວ້ນີ້ ເປີດອອກມາ. ອັນນີ້ອົບໄດ້ປະມານ 10 ປາຍຜືນເດີ ໂຕນີ້ເດີ. ໂຕນີ້ເປັນຜ້າຂົນໜູຊະເນາະ. ນີ້ ຜ້າຂົນໜູ ເຂົາກໍຈະເອົາຜ້າຂົນໜູໃສ່ ນີ້ ນີ້ ໃສ່ແບບນີ້ນະ ຜ້າຂົນໜູ ໃສ່ລຽງໆໆໆ ສອງຊັ້ນ ໃຫ້ສະບາຍເນາະ. ສາມາດສ່ອງເຫັນຜ້າຂົນໜູ ເວລາເຮົາອັດເຂົ້າໄປ ເຮົາກໍສ່ອງເຫັນຢູ່ນະ. ໃສ່ສອງຊັ້ນ. ຕູ້ອົບຜ້າຂົນໜູ ເຮົາມາເບິ່ງແຕກຕ່າງຈາກຕູ້ຂ້າເຊື້ອອຸປະກອນແບບໃດ. ສັງເກດເລີຍ ເວລາເຮົາອັດເຂົ້າໄປປຶບ ດ້ານນີ້ ດ້ານລຸ່ມນີ້ມັນຈະມີຖ່ານອັນໜຶ່ງເນາະ, ຖ່ານອັນໜຶ່ງດຶງອອກມາ. ຖ່ານອັນນີ້ແມ່ນຫຍັງ? ຖ່ານໂຕນີ້ແມ່ນຖ່ານໃສ່ນ້ຳ. ຖ່ານທີ່ແບບວ່າຜ້າຂົນໜູເຮົາປຽກ ເວລາມີນ້ຳຢົດລົງມາ ມັນຈະລົງມາຄ້າງຢູ່ນີ້ເນາະ, ມັນຈະລົງມາຄ້າງຢູ່ນີ້ເດີ. ມັນບໍ່ແມ່ນຜ້າທີ່ວ່າຈະຕ້ອງໄດ້ອົບໃຫ້ແຫ້ງເລີຍ. ໂຕນີ້ນີ້ໝາຍຄວາມວ່າເປັນການເພີ່ມຄວາມຮ້ອນ ເຮັດໃຫ້ຜ້າຂົນໜູເຮົາອຸ່ນຂຶ້ນ, ເປັນຕູ້ອຸ່ນຜ້າຂົນໜູ ໃຊ້ໃນຄລີນິກສັນຍະກຳ, ສູນສະປາ, ບິວຕີ້ ອີ່ຫຍັງຕ່າງໆ ທີ່ໃຊ້ ສ່ວນຫຼາຍໃຊ້ໂຕນີ້ເດີເນາະ, ບໍ່ແມ່ນອົບໃຫ້ແຫ້ງ. ເຮົາເອົາຜ້າຂົນໜູໃສ່ ແລ້ວບາດນີ້ລະບົບຂອງມັນ ມັນຈະມີຂ້າເຊື້ອພ້ອມ ໃຊ້ລັງສີ UVC ຂ້າເຊື້ອ. ເຮົາຈະເຫັນເລີຍ ໂຕປຸ່ມທຳອິດນີ້ມັນຈະເປັນ ອັນນີ້ແມ່ນການຂ້າເຊື້ອໂດຍລັງສີ UVC. ໂຕປຸ່ມທີສອງຈະເປັນໂຕທີ່ແບບວ່າອຸ່ນຜ້າຂົນໜູເນາະ, ອັນນີ້ເພີ່ມຄວາມຮ້ອນ ເຮັດໃຫ້ຜ້າຂົນໜູມັນອຸ່ນຂຶ້ນເນາະ, ອຸ່ນຂຶ້ນ. ບາດນີ້ການໃຊ້ງານງ່າຍໆ ການໃຊ້ງານເນາະ, ພຽງແຕ່ວ່າເຮົາກະໃສ່ປັກສຽບແບບນີ້. ໂຕນີ້ຫັ້ນຄືກັນເນາະ, ເຄື່ອງປະເພດນີ້ສາຍຄ່ອນຂ້າງຍາວ ແລະ ສະດວກສະບາຍສຽບ, ແມ່ນປັກສຽບສາມຮູເນາະ. ລະໃຊ້ປັກສຽບໃຫຍ່ໆ ມາດຕະຖານແບບນີ້ ເຮົາກະສຽບເຂົ້າໄປເນາະ, ຈຳ ເຫັນບໍ່ ແໜ້ນ. ຫຼັງຈາກນັ້ນ ເຮົາເອົາຜ້າເຮົາໃສ່ເນາະ, ຜ້າໃສ່ລະເນາະ, ເຮົາກະອັດເຂົ້າໄປ. ເຮົາຊິເຮັດແບບໃດ? ເຮົາຊິຂ້າເຊື້ອບໍ່ ຫຼືວ່າໃຫ້ອຸ່ນກ່ອນນະ? ເຮົາອຸ່ນກ່ອນກະໄດ້. ນີ້ on ມັນຈະມີຄຳວ່າ on ເນາະ, ອັນນີ້ເປັນ off ເດ້. ເຮົາກໍເປີດໂຕນີ້ on ແປັບນີ້ ມັນຈະມີແສງໄຟອອກມາ ເຫັນບໍ່? ຜ້າຢູ່ດ້ານໃນເຮົາ ມັນກໍຈະອຸ່ນຂຶ້ນ ອຸ່ນຂຶ້ນ ເພີ່ມຄວາມຮ້ອນຂຶ້ນເດີ. ບາດນີ້ເຮົາຢາກຂ້າເຊື້ອໄປພ້ອມ ເຮົາກໍກົດໂຕນີ້ເລີຍ on ໂຕທີ່ວ່າເປັນປຸ່ມມັນໃຊ້ລັງສີ UVC ນີ້ ກົດນີ້ເຮົາຈະເຫັນແສງໄຟຂຶ້ນ ແລ້ວເບິ່ງທາງດ້ານລຸ່ມ ດ້ານໃນເນາະ, ເບິ່ງດ້ານໃນເຮົາຈະເຫັນແສງສີຟ້າ ດອກໄຟລັງສີ UVC ມັນຈະປ່ອຍແສງອອກມາເພື່ອວ່າສ່ອງໃສ່ຜ້າຂົນໜູເຮົາເພື່ອຂ້າເຊື້ອເນາະ. ແລ້ວແຕ່ເຮົາຕ້ອງການວ່າເຮົາຢາກຂ້າເຊື້ອດົນປານໃດ, ເຮົາຢາກອົບດົນປານໃດ ໂຕນີ້ເນາະ, ບໍ່ໄດ້ມີກຳນົດເວລາແນ່ນອນເດີ. ເຮົາຢາກປິດ ເຮົາກໍຍ່າງມາປິດເນາະ, ເຮົາຢາກປິດແສງລັງສີ UVC ເວລາເຮົາຊິເອົາເຄື່ອງອອກ ປິດເດ້, ທາງລຸ່ມຊອກໄຟກໍບໍ່ມີເນາະ. ເຮົາຢາກປິດໂຕນີ້ ເຮົາກໍປິດ ແລ້ວເອົາອອກມາເນາະ. ນີ້ ເຮົາກໍເອົາເຄື່ອງອອກມາໃຊ້ເດີ. ສຳລັບເຄື່ອງໂຕນີ້ ຂ້ອຍຢາກແນະນຳອີກແບບໜຶ່ງ ເພາະວ່າໂຕນີ້ນີ້ສຳຄັນ, ຖ້າວ່າໃຊ້ບໍ່ເປັນມັນອັນຕະລາຍເນາະ, ມັນຈະອັນຕະລາຍຕໍ່ຜູ້ໃຊ້ງານ ຕໍ່ສຸຂະພາບຂອງເຮົາ. ເວລາລູກຄ້າທີ່ວ່າເປີດລັງສີ UVC ແບບນີ້ເນາະ ຫຼືວ່າເປີດໂຕຄວບຄຸມອຸ່ນຜ້າຂົນໜູແບບນີ້ນີ້ ເວລາເຮົາຈະເອົາເຄື່ອງອອກມາໃຊ້ ໃຫ້ສັງເກດເນາະ ເຫັນດອກໄຟລັງສີ UVC ເປີດຢູ່ ໃຫ້ເຮົາປິດດອກໄຟກ່ອນຈຶ່ງເອົາເຄື່ອງອອກມາໃຊ້ນະ, ປິດດອກໄຟກ່ອນຈຶ່ງເອົາເຄື່ອງອອກມາໃຊ້ເດີ ແບບນີ້ເນາະ. ເອົາເຄື່ອງອອກມາໃຊ້ໄດ້ ປິດດອກໄຟລະ. ເປັນຫຍັງຈຶ່ງໃຫ້ປິດດອກໄຟລັງສີ UVC? ເພາະວ່າ ດອກໄຟແສງສີຟ້າລັງສີ UVC ນີ້ແມ່ນເປັນດອກໄຟທີ່ອັນຕະລາຍເນາະ ບໍ່ສາມາດທີ່ຈະຖືກຜິວໜັງເຮົາ ສຳຜັດຜິວໜັງໄດ້. ຖ້າວ່າແສງລັງສີ UVC ຖືກຜິວໜັງ ແລ້ວເຮົາຍື່ນມືເຂົ້າໄປເອົາເຄື່ອງ ມີຄວາມສ່ຽງທີ່ຈະເຮັດໃຫ້ເຮົາເກີດເປັນມະເຮັງຜິວໜັງເນາະ. ລັງສີ UVC ຕົວນີ້ເຮົາຕ້ອງປິດກ່ອນ ແລ້ວເຮົາຈຶ່ງເອົາເຄື່ອງອອກມາໄດ້. ແຕ່ເມື່ອແສງຖືກປິດແລ້ວ ແມ່ນຈະບໍ່ມີຜົນກະທົບຫຍັງ ບໍ່ມີຜົນສະທ້ອນຫຍັງເນາະ. ລັງສີຈະຫາຍໄປໝົດ ເວລາເຮົາເປີດອອກມາໃຊ້ເຄື່ອງນະ. ເປັນຫຍັງລັງສີ UVC ຈຶ່ງອັນຕະລາຍຕໍ່ຜິວຂອງມະນຸດເຮົາເນາະ? ດຽວອະທິບາຍໃຫ້ເຂົ້າໃຈຕອນທ້າຍໜ້ອຍໜຶ່ງນະ. ລັງສີ UVC ມັນຈະມີລັງສີຈາກດວງຕາເວັນ, ມັນຈະມີລັງສີ UVA, UVB, UVC ເນາະ. ລັງສີ UVA, UVB ແມ່ນແສງແດດທີ່ຈາກດວງຕາເວັນລົງມາສູ່ໜ້າໂລກເຮົາ ແລ້ວເຮົາອອກໄປແຂງແດດ ເຮົາມີແຕ່ດຳ ເຫັນບໍ່? ເຮົາມີແຕ່ຜິວດຳ ແຕ່ວ່າເຮົາບໍ່ເປັນຫຍັງ ບໍ່ໄດ້ເກີດເປັນມະເຮັງເປັນຫຍັງ ຍ້ອນວ່າລັງສີຕົວນີ້ມັນປອດໄພເດີ ມັນບໍ່ມີຄວາມຮ້າຍແຮງຕໍ່ຜິວໜັງຂອງເຮົາເນາະ ພຽງແຕ່ເຮັດໃຫ້ດຳ. ພວກທີ່ຜະລິດຄຣີມກັນແດດ ແມ່ນເຂົາຈະຄົ້ນຄວ້າຕົວນີ້ເນາະ ເພື່ອເຮັດແນວໃດໃຫ້ເມັດສີມັນສາມາດຕ້ານທານກັບລັງສີຕົວນີ້ ລັງສີ UVA, UVB ນີ້ທີ່ວ່າມັນມາເຖິງໜ້າໂລກເຮົາເນາະ. ແຕ່ວ່າລັງສີ UVC ແມ່ນລັງສີທີ່ບໍ່ມາເຖິງໜ້າໂລກເຮົາ ເປັນລັງສີແສງສີຟ້າສ່ອງມາຈາກດວງຕາເວັນ ແລ້ວຈະມີຊັ້ນໂອໂຊນກັ້ນບັງເອົາໄວ້ບໍ່ໃຫ້ລົງມາເຖິງໜ້າໂລກຕົວນັ້ນເນາະ. ຖ້າວ່າຊັ້ນໂອໂຊນຖືກທຳລາຍ ແສງລັງສີຕົວນັ້ນມັນຜ່ານລົງມາໃສ່ໜ້າໂລກເຮົາ ໂລກເຮົາສັດສາວາສິ່ງຈະເປັນອັນຕະລາຍ. ການຄົ້ນພົບລັງສີ UVC ທີ່ວ່າມັນເປັນລັງສີທີ່ສາມາດຂ້າເຊື້ອໄດ້ ຈຶ່ງຖືກເອົາມາຄົ້ນພົບໂດຍທີ່ວ່າຜະລິດດອກໄຟມາ ເພື່ອໃຫ້ມີລັງສີຕົວນັ້ນມາຂ້າເຊື້ອເນາະ. ແທ້ຈິງແລ້ວລັງສີ UVC ແມ່ນລັງສີຈາກທຳມະຊາດ ຈາກດວງຕາເວັນ ແຕ່ຖືກກັນໄວ້ໂດຍຊັ້ນໂອໂຊນເນາະ. ເປັນຫຍັງໂລກເຮົາຈຶ່ງມີຄວາມກັງວົນວ່າໃນອະນາຄົດ ຢ້ານວ່າໂລກເຮົານີ້ມີຄວາມອັນຕະລາຍ ຍ້ອນວ່າຄົນເຮົາຈູດຂີ້ເຫຍື້ອ ຄົນເຮົາເຮັດຫຼາຍໆຢ່າງທຳລາຍສິ່ງແວດລ້ອມ ແລ້ວມັນຈະດັນຂຶ້ນໄປເຮັດທຳລາຍຊັ້ນໂອໂຊນ ໂອໂຊນຈະບາງລົງ ບາງລົງ ແລະເຮັດໃຫ້ລັງສີ UVC ຫັ້ນສ່ອງລົງມາໜ້າໂລກເຮົາ ຖືກຄົນຖືກສັດເປັນອັນຕະລາຍ. ຕົວນີ້ມັນຈຶ່ງເປັນອັນຕະລາຍຂຶ້ນເນາະ ແມ່ນການນຳໃຊ້ລັງສີຈາກແສງຕາເວັນຈາກທຳມະຊາດ ເພື່ອເອົາມາໃຊ້ໃນອຸປະກອນຂ້າເຊື້ອ. ເຮົາຈະເຫັນເປັນຕູ້ຂ້າເຊື້ອແບບນີ້ ຫຼືວ່າເຫັນເປັນດອກໄຟປັດຈຸບັນ ເທັກໂນໂລຢີທັນສະໄໝ ຜະລິດການຂ້າເຊື້ອໃນຫ້ອງຜ່າຕັດ ໃນໂຮງອາຫານ ຫຼືວ່າຢູ່ໃນໂຮງຮຽນອະນຸບານຈັ່ງຊີ້ ບ່ອນເດັກລວມໂຕກັນ ບ່ອນກິນອາຫານຕ່າງໆ ເຂົາຈະມີດອກໄຟຂ້າເຊື້ອ. ເວລາຄົນບໍ່ຢູ່ແລ້ວ ເຂົາຈະເປີດດອກໄຟ ດອກໄຟລັງສີ UVC ແລະແສງສີຟ້າເນາະ ຮຸ່ງເພື່ອຂ້າເຊື້ອ. ອັນນີ້ເທັກໂນໂລຢີໃໝ່ທີ່ວ່າຄົ້ນພົບໄດ້ລັງສີ UVC ຕົວນີ້. ອັນນີ້ຢາກໃຫ້ທຸກຄົນທີ່ວ່າເຫັນຄວາມແຕກຕ່າງແລ້ວ ເຮົາຈະໄດ້ເລືອກຖືກ ເລືອກຊື້ວ່າເຮົາຊື້ຕົວໃດ ເຮົາໃຊ້ງານແບບໃດເນາະ. ຖ້າຜູ້ໃດບໍ່ໝັ້ນໃຈທີ່ວ່າໄດ້ເບິ່ງຄລິບນີ້ແລ້ວ ສາມາດຕິດຕໍ່ກັບທີມງານເຮົາ ປຶກສາໄດ້ໂດຍກົງ ລາຍລະອຽດກ່ຽວກັບການໃຊ້ງານ ກ່ຽວກັບເລື່ອງຄຸນນະພາບ ກ່ຽວກັບເລື່ອງລຸ້ນ ເລື່ອງແບຣນ ອີ່ຫຍັງຕ່າງໆ ເຄື່ອງສຳລັບໃຊ້ໃນການແພດ ໃນຄລີນິກເສີມຄວາມງາມ ຫຼືວ່າສູນສະປາ ບິວຕີ້ຕ່າງໆ ແບບນີ້ເນາະ ປຶກສາພວກເຮົາໄດ້ທຸກເວລາ.